ເອົາ ລອງເບິ່ງ ລອງນຸ່ງເສື້ອແຂນຍາວນີ້ເບິ່ງ. ໂອ້ ໃສ່ ໂອເຄ ເອົາ ລອງໃສ່ເບິ່ງ. ຄັກບັດນີ້ນະ ເບິ່ງ. ໂອເຄ ນີ້ ເຕັມຊຸດແລ້ວເດ້ ພໍ່ແມ່ພີ່ນ້ອງເນາະ ຕອນນີ້. ຫຍັບມາໜ້ອຍໜຶ່ງ ມັນຮ້ອນຕິຫັ້ນນະ. ສະບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະດົນເຕີບພໍ່ແມ່ພີ່ນ້ອງ ທີ່ທາງເຮົາບໍ່ໄດ້ລົງຄລິບໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ກະມື້ນີ້ກະເປັນໂອກາດດີອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ ທີ່ເຮົາຈະເດີນທາງໄປຫານ້ອງຕອມ ເອີຍ ບໍ່ແມ່ນນ້ອງຕອມ ນ້ອງຕອມ ນ້ອງຕອມ ນ້ອງແຕ້ມຫັ້ນແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່າໃນນະຕອນນີ້ກໍຄືນ້ອງຕອມກັບແມ່ຫັ້ນໄປຮັບຈ້າງຢູ່ທີ່ຕ່າງຈັງຫວັດເນາະ ບໍ່ແມ່ນຕ່າງຈັງຫວັດ ຕ່າງອຳເພີ ພໍ່ແມ່ພີ່ນ້ອງ. ກໍເຫຼືອແຕ່ນ້ອງແຕ້ມທີ່ຢູ່ເຮືອນກັບນ້າບ່າວເນາະ ເພາະວ່າຫຼັງຈາກທີ່ພໍ່ກັບແມ່ ຫຼັງຈາກທີ່ແມ່ກັບນ້ອງຕອມເນາະ ເປັນພີ່ເອື້ອຍຫັ້ນນະເນາະ ພີ່ສາວຫັ້ນນະ ໄປຮັບຈ້າງ ນ້ອງແຕ້ມກະບໍ່ມີບ່ອນຢູ່ເນາະ ກະເລີຍວ່າກັບໄປຢູ່ທາງນ້າບ່າວອີກເທື່ອໜຶ່ງເນາະ. ກະຄວາມຈິງຄັ້ງທີ່ແລ້ວເຮົາກະໄປຫາເພິ່ນຢູ່ ໄປຫານ້ອງຢູ່ ແຕ່ວ່າຄັ້ງນັ້ນເຮົາບໍ່ໄດ້ຊື້ເປັນເຄື່ອງນັກຮຽນໄປໃຫ້ທາງນ້ອງເທື່ອເນາະ ກະເລີຍວ່າເລດມາແດ່ຫຼາຍເຕີບເນາະ. ກະມື້ນີ້ເຮົາກະຈະຊື້ເຄື່ອງ ແລ້ວກະເປັນອຸປະກອນການຮຽນນີ້ແຫຼະ ເພື່ອໃຫ້ນ້ອງແຕ້ມໄດ້ເຂົ້າໂຮງຮຽນນຳໝູ່ນຳຄູ່ເນາະ. ສ່ວນຊຸດທີ່ແລ້ວເຮົາກໍໄດ້ເອົາເງິນໃຫ້ທາງນ້າບ່າວເພິ່ນເອົາໄວ້ໄປລົງທະບຽນຮຽນເນາະ. ກະໂອເຄ ເຄື່ອງທີ່ເຮົາຈະຊື້ເມືອໃນມື້ນີ້ເນາະ ຈະມີຫຍັງແດ່ ແລ້ວກະນ້ອງແຕ້ມຈະດີໃຈບໍ່? ກະກຽມເຂົ້າໄປຕິດຕາມຮັບຊົມ ແລ້ວກະໄປໃຫ້ກຳລັງໃຈທາງນ້ອງແຕ້ມພ້ອມໆກັນເນາະ. ໂອເຄ ເຮົາອອກເດີນທາງກັນເລີຍເນາະ ພໍ່ແມ່ພີ່ນ້ອງ. ພໍດີຕອນນີ້ເຮົາກະຂີ່ລົດມາຮອດບ້ານແກ່ນຄຳເນາະ ເຫັນເດັກນ້ອຍກຳລັງເລີກໂຮງຮຽນມາເນາະ ໃຊ້ເປັນລົດຖີບແບບນີ້ ພໍ່ແມ່ພີ່ນ້ອງເນາະ ເພິ່ນໄປໂຮງຮຽນ ເພາະວ່າໂຮງຮຽນໄກເດ້. ອັນນີ້ໜ້າຈະເປັນເດັກນັກຮຽນມັດທະຍົມຕົ້ນເນາະ ແນ່ ພາກັນເລີກໂຮງຮຽນກະຂີ່ລົດຖີບກັບບ້ານກັບຊ່ອງ. ແຕ່ວ່າໂຮງຮຽນປະຖົມເນາະ ໂຮງຮຽນປະຖົມແທ້ຢູ່ ມໍຢູ່ໃນບ້ານນີ້ແຫຼະ ມີເນາະ. ແຕ່ອັນນີ້ໜ້າຈະເປັນໂຮງຮຽນມັດທະຍົມເນາະ ທີ່ເພິ່ນເລີກມາ. ຊ້ອນກັນກໍມີ. ອັນນີ້ແມ່ນບ້ານແກ່ນຄຳເນາະ. ເຮົາຊິເຂົ້າໄປຫາເຮືອນນ້ອງຕອມນ້ອງແຕ້ມເນາະ ໃນນະຕອນນີ້. ເອົາ ໂທ້ ທາງ ພໍ່ແມ່ພີ່ນ້ອງ ໂທ້ ໂທ້ ໂອ້ ໄປບໍ່ໄດ້ບໍ່ຢູ່ນີ້? ຄືວ່າຄັກແທ້ເນາະ. ໂທ້ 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 ໂຕນີ້ນີ້ໄດ້ຢູ່ ແຕ່ວ່າໂຕເທິງຫັ້ນເນາະ ເບິ່ງ ໄປລອງເບິ່ງວ່າຈະມີທາງໄປບໍ່. ໂທ້ ດຽວບ່າວລີປິດກ້ອງກ່ອນ ຈັບມືດຽວໄປໜ້າຈະບໍ່ໄດ້ເນາະ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເຮົາກໍມາຮອດເຮືອນທີ່ນ້ອງແຕ້ມຢູ່ເປັນທີ່ລຽບຮ້ອຍເນາະ. ເປັນເຮືອນຫຼັງນີ້ແຫຼະ ພໍ່ແມ່ພີ່ນ້ອງ ທີ່ວ່ານ້ອງແຕ້ມຢູ່ເນາະ. ປາໂທ້ ແດດນີ້ບໍ່ທຳມະດາເລີຍ. ໂທ້ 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 ແມ່ນບໍ່ນ້ອງແຕ້ມ? ແຕ້ມ ແມ່ນແທ້ ມາພີ້ໄວ້. ໂທ້ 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 ດຽວ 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 ໃຫ້ໃສ່ໄມໃຫ້ກ່ອນ. ສະບາຍດີ. ສະບາຍດີ. ໂດຍ ລູກເຮັດຫຍັງຢູ່ລູກ? ກັບໂຮງຮຽນມາຕອນນີ້. ໄປໂຮງຮຽນມາ? ລູກກໍໄປໂຮງຮຽນແລ້ວຕິ? ໂດຍ. ຢູ່ ປໍຫຍັງ? ປໍ 3. ປໍ 3 ແລ້ວ. ອໍ ບໍ່ມີເຄື່ອງນັກຮຽນນະ? ບໍ່. ຖ້າເອົານຳອ້າຍບໍ່ເນາະ? ອ້າຍວ່າຊິມາໃຫ້ຕັ້ງແຕ່ດົນແລ້ວ ແຕ່ບໍ່ໄດ້ມາ. ເຫັນນັ່ງຢູ່ເຮືອນນັ້ນ ເຮັດຫຍັງ? ກິນເຂົ້າ? ໂດຍ. ກິນເຂົ້າກັບຫຍັງ? ເຂົ້າກັບໜໍ່. ກິນເຂົ້າກັບໜໍ່? ໂດຍ. ເຮັດມາຫຍັງໜໍ່? ແກງໜໍ່? ໂດຍ. ຜູ້ໃດເອົາມາໃຫ້ກິນ? ພໍ່. ພໍ່? ໂດຍ. ເອົ້າ ພໍ່ນ້ອງຢູ່ນີ້? ໂດຍ. ບໍ່ ພໍ່ລ້ຽງ. ອໍ ອັນນ້າບ່າວນີ້ຕິ? ໂດຍ. ອໍ ຕອມກັບແມ່ຍັງບໍ່ມາເທື່ອ? ບໍ່. ບໍ່ມາເທື່ອເນາະ. ໂດຍ. ດົນບໍ່? ນ້ອງບໍ່ຮູ້ແຫຼະເນາະ. ບໍ່. ນ້ອງກໍຢູ່ ປ.3 ແລ້ວ. ອ້າຍຊື້ເຄື່ອງມາມື້ນີ້ນະ ຊື້ເຄື່ອງນັກຮຽນມາໃຫ້ນ້ອງເດີ. ໂດຍ. ອັນໃດເກີບນ້ອງໄປໂຮງຮຽນແມ່ນໂຕໃດ? ໂຕນີ້. ອັນນີ້ ເບິ່ງ ມາພີ້ເບິ່ງ. ນີ້ເກີບໄປໂຮງຮຽນ. ເອົາມາພີ້ມາ. ເພິ່ນຊິໄປວຽກຕິ? ເຂົ້າໄປຕິ? ໄປເລີຍ. ໄປ ເອົາໄປພຸ້ນໄປ. ໂທ້ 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 ໂທ້. ຢູ່ນີ້ກໍໄດ້ ແຕ່ຢູ່ນີ້. ເອົາ ປິ່ນໜ້າມາຫາອ້າຍພີ້. ໂທ້ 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 ໂທ້. ບໍ່ໄດ້ມາຫາດົນເຕີບ. ກິນເຂົ້າກັບໜໍ່. ມື້ນີ້ວັນຫຍັງ? ພະຫັດ. ວັນພະຫັດ. ນ້ອງມີຕັ່ງນັ່ງບໍ່? ມີ. ໄປເອົາມານັ່ງໄປ. ໃຫ້ນ້ອງໄປເອົາຕັ່ງມານັ່ງກ່ອນ ດຽວເຮົາໄປຈັບເຄື່ອງມາກ່ອນ. ອໍ ໂທ້ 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 ໂທ້. ແວງ ມາດອງເຕັນ ອຸເຕັນເອັດເນາະ. ເຄື່ອງເຮົາຊື້ມາເນາະ. ນີ້ ເຄື່ອງເຮົາຊື້ມາເນາະ. ນີ້ມັນໜ່ວຍໝົດແລ້ວນະ. ເຮົາວ່າຊິຊື້ມາໃຫ້ແຕ່ດົນແລ້ວ ແຕ່ວ່າຍາດເວລາມາຢູ່ ພໍ່ແມ່ພີ່ນ້ອງ ກ່ອນຊິມີເວລາມາເນາະ. ບໍ່ທຳມະດາເລີຍ. ໂທ້ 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 ໂທ້. ອັນນີ້ເປັນສວນເນາະ ອັນນີ້ເປັນສວນເພິ່ນເດ້ ພໍ່ແມ່ພີ່ນ້ອງ ນີ້ປູກຕົ້ນກ້ວຍເນາະ. ອັນນີ້ກໍຄືເປັນເຮືອນເພິ່ນ ອັນນີ້ເປັນເຮືອນຄົວນີ້ ຖືວ່າຄົບຊຸດເລີຍ. ຕອນນີ້ໃຫ້ທາງນ້ອງແຕ້ມເນາະ ໄປເອົາຕັ່ງມາກ່ອນ. ນີ້ເພິ່ນຈັບຕັ່ງມາແລ້ວ ເພິ່ນເອົາມາສອງອັນເດ້ນີ້. ໂອ້ ໃຫ້ອ້າຍອັນໜຶ່ງ ຂອບໃຈເດີ. ນັ່ງຫັ້ນ. ໂອ້ ສະບາຍແລ້ວບັດນີ້. ແຕ່ມັນ ເສື້ອນັກຮຽນນ້ອງນີ້ບໍ່ມີຈັກອັນເລີຍ? ບໍ່. ເວລານ້ອງໄປໂຮງຮຽນນ້ອງນຸ່ງແບບໃດ? ນຸ່ງແຕ່ກ່ອນ. ແບບນີ້ນີ້? ບໍ່. ນຸ່ງແບບໃດ? ນຸ່ງແຕ່ສິ້ນ. ນຸ່ງແຕ່ສິ້ນ ສິ້ນນັກຮຽນ? ບໍ່. ບໍ່ແມ່ນ ສິ້ນນີ້ ສິ້ນນີ້ເປັນສິ້ນທົ່ວໆໄປນີ້. ສິ້ນ ບໍ່ແມ່ນສິ້ນ ບໍ່ແມ່ນຊຸດນັກຮຽນຕິ? ບໍ່ ນັກຮຽນ. ແມ່ນສິ້ນນັກຮຽນ. ເອົາທາງໃດມາ? ຜູ້ໃດເອົາໃຫ້? ບ່າວລີ. ຮະ? ບ່າວລີ. ແມ່ນອ້າຍເອົາໃຫ້ອະ? ໂດຍ. ໃຫ້ຕອນໃດ? ຕອນເກົ່າ. ແຕ່ດົນພຸ້ນ? ໂດຍ. ໂອ້ ຖືວ່າຍັງເກັບຮັກສາໄວ້ຢູ່ເນາະ. ເກັ່ງໆໆ ພໍ່ແມ່ພີ່ນ້ອງ. ກໍຄືເຄື່ອງທີ່ນ້ອງເອົາໄປເຂົ້າໂຮງຮຽນ ກໍເປັນເຄື່ອງທີ່ບ່າວລີເອົາໃຫ້ຕັ້ງແຕ່ດົນພຸ້ນແຫຼະ ຕັ້ງແຕ່ 2-3 ປີກ່ອນພຸ້ນບໍເນາະ? ໂດຍ. ລົດຖີບດູໄປທາງໃດໝົດແລ້ວ? ຢູ່ຫັ້ນ. ຍັງຢູ່ຫັ້ນນະ? ໂດຍ. ຂີ່ຍັງໄດ້ຢູ່ອະ? ໂດຍ. ເຂົາເສຍແລ້ວ. ເສຍແລ້ວ. ໂດຍ. ມິດເອົາບໍ່ຕ້ອງປາກ ດຽວແຕ້ມມັກຕອບ. ກໍຄືມີຄົນເວົ້າຢູ່ທາງຂ້າງ ແລ້ວເຮັດໃຫ້ບໍ່ມີຄວາມໝັ້ນໃຈຫັ້ນນະ. ບໍ່ເປັນຫຍັງເດີ ເວົ້າຕາມຄວາມຈິງເດີ. ນີ້ ມື້ນີ້ອ້າຍຊື້ເຄື່ອງມາໃຫ້ເດີ ໃຫ້ນ້ອງລອງເບິ່ງ. ນ້ອຍໆ ມາພີ້. ເບິ່ງ ອັນນີ້ອັນທຳອິດນີ້ ເກີບນີ້ ລອງເບິ່ງເນາະ ວ່າແມ່ນບໍ່. ອັນນີ້ເປັນເກີບ ເຮົາຊື້ມາໃຫ້ນ້ອງໃສ່ໄປໂຮງຮຽນ. ໃຫຍ່ຮູ້ນ້ອຍຮູ້ ລອງເບິ່ງກ່ອນ. ໜ້າຈະແມ່ນ. ໂອ້ ຄັກໄດ໋ເກີບນີ້. ນີ້ ເກີບງາມໆເລີຍ ພໍ່ແມ່ພີ່ນ້ອງນີ້. ເອົາລອງເບິ່ງດູ. ລອງໃສ່ເບິ່ງ. ແມ່ນບໍ່? ແມ່ນ. ແມ່ນເລີຍເນາະ. ພໍດີງາມເດ້ພໍ່ແມ່ພີ່ນ້ອງນີ້. ແມ່ນແລ້ວແນ່ ເກີບເກົ່າ ເບິ່ງເກີບເກົ່າ. ໂອ້ ອອກໝົດແລ້ວນີ້ ກາມັນ. ເອົາທາງໃດມາເກີບນີ້? ຮະ? ເວົ້າເລີຍ ບໍ່ເປັນຫຍັງ. ເອົາທາງໃດມາ? ເກີບນ້ອງ. ເກີບນ້ອງ. ໂດຍ. ນ້ອງໃຫ້ຖືຕິ? ໂດຍ. ນີ້ ອັນນີ້ໄດ້ເກີບໃໝ່ ບັກງາມເນາະ. ໂດຍ. ມັກບໍ່? ມັກ. ມັກ. ເຮົາເລືອກເອງ ພໍ່ແມ່ພີ່ນ້ອງ ແຕ່ບໍ່ຮູ້ວ່ານ້ອງຈະຖືກໃຈບໍ່ນະ ແຕ່ກໍເລືອກມາ ແຕ່ວ່ານ້ອງວ່າມັກ. ແລ້ວກໍມີເສື້ອນັກຮຽນນີ້ສອງໂຕ ມີເສື້ອນັກຮຽນສອງໂຕດ້ວຍກັນ. ອັນໜຶ່ງແຂນຍາວ ອັນໜຶ່ງແຂນສັ້ນ. ດຽວໃຫ້ລອງເບິ່ງເນາະ ວ່າແມ່ນບໍ່. ເປັນສາວນັກຮຽນນ້ອຍແລ້ວບັດນີ້ນະ ນຸ່ງເຄື່ອງນີ້ໃສ່ນະ. ບໍ່ມີຈັກໂຕເລີຍເສື້ອນະ? ບໍ່ມີ. ມີອະ? ມີຈັກໂຕ? ໜຶ່ງໂຕ. ໂຕໜຶ່ງເນາະ. ບັດນີ້ໄດ້ຕື່ມສອງໂຕ. ເອົາ ລອງເບິ່ງ ລອງນຸ່ງເສື້ອແຂນຍາວນີ້ເບິ່ງ. ໂອ້ ໃສ່ ລອງເອົາໄມ້ອອກກ່ອນ ເອົາອັນນັ້ນອອກກ່ອນ. ໂອເຄ ເອົາ ລອງຕິດໝາກກະດຸມເບິ່ງ. ໂອ້ ບໍ່ ກະຄັກບັດນີ້ ງາມແລ້ວ. ນີ້ ໃສ່ອັນບ່ອນແຂນນີ້ໄປ ເປັນບໍ່? ເບິ່ງ ເບິ່ງ ໃຫ້ຕິດໄມ້ນີ້ຕື່ມ. ໂອເຄ ເບິ່ງ ອ້າຍຕິດໃຫ້ເບິ່ງ. ບ່າວລີມາຜູ້ດຽວ ພໍ່ແມ່ພີ່ນ້ອງ ບໍ່ມີຄົນຖືກ້ອງໃຫ້. ຖ້າຫາກວ່າບ່າວລີຈະມາໃສ່ແລ້ວຫັ້ນ ຢ້ານວ່າພາບມັນອອກໄປແລ້ວເຮົາບໍ່ເຫັນຫັ້ນນະ ພໍ່ແມ່ພີ່ນ້ອງ. ບ່າວລີກໍເລີຍວ່າໄປເບິ່ງພາບພ້ອມ ແລ້ວກໍເອົາເຄື່ອງໃຫ້ນ້ອງນຸ່ງພ້ອມ. ຄືແບບນີ້ນະ ມັນອາດຈະບໍ່ເຫັນເຕັມຫັ້ນນະ ບ່າວລີກໍບໍ່ຮູ້ວ່າຊິເຮັດແນວໃດ. ໂອເຄ ໂອ້ ພໍດີແມ່ນເນາະ. ດຽວ ເຫັນບໍ່? ດຽວເຮົາຖາມ FC ເຮົາທາງຫຼັງກໍໄດ້. ເຫັນອ້າຍບໍ່? ບໍ່ເຫັນ. ຖອຍຫຼັງຕິ. ໂອເຄ ເຫັນບໍ່? ເຫັນໝົດທັງສອງຄົນບໍ່? ໂອເຄ ເຫັນບໍ່ເຫັນ? ເຫັນແຂນຕິ. ບໍ່ເປັນຫຍັງ ເລັກນ້ອຍ. ອັນນີ້ເປັນເສື້ອແຂນສັ້ນນະ ອັນນີ້ເສື້ອແຂນຍາວ ນີ້ ເອົາໄວ້ນຸ່ງປ່ຽນກັນ ເວລາມັນເປື້ອນນ້ອງກໍຊັກເອົາເນີ. ໂດຍ. ໂອເຄ ອັນນີ້ເສື້ອ ແລ້ວກໍອັນນີ້ເປັນສິ້ນ. ໂອ້ຍ ໄດ້ຂີ້ເຫຍື້ອມາພ້ອມ. ອັນນີ້ສິ້ນສອງໂຕ ນີ້ ສິ້ນນັກຮຽນ ອັນນີ້ ນີ້ ສອງໂຕແບບນີ້ແຫຼະ ແຕ່ວ່າຕີນສິ້ນມັນຈະຕ່າງກັນ. ອັນນີ້ເປັນສີຂາວແດງເນາະ ຕົວນີ້ເປັນຂາວດຳ. ເອົາລອງເບິ່ງ ລອງນຸ່ງເບິ່ງແມ່ນບໍ່? ໃຫຍ່ເນາະ. ເຂົາກໍມັນບໍ່ຮອດ. ເຂົາກໍມັນກາຍເອົາ. ມີ ນີ້. ຫຶ? ອັນນີ້ແມ່ນນະ ບ່ອນເກາະມັນແມ່ນນະ. ນີ້. ແຕ່ວ່າອັນນີ້ມາພີ້ໃຫຍ່ເນາະ. ໂດຍ. ແຕ່ວ່າຕີນມັນແມ່ນເດ້ເນາະ. ໂດຍ. ອັນນ່າແມ່ນ້ອງຊ່າງຍ້າຍບໍ່? ຊ່າງ. ຊ່າງ. ເຈົ້າກໍຊ່າງຕິ. ພໍດີແມ່ນແຫຼະ. ອັນນີ້ເປັນພີ່ເອື້ອຍເຈົ້າເນາະ. ໂດຍ. ເປັນລູກຂອງນ້າບ່າວ ພໍ່ແມ່ພີ່ນ້ອງ. ໂອເຄ ແລ້ວຍ້າຍໃຫ້ນ້ອງແດ່ເນີ. ໂອເຄ ຍ້າຍເອົາ ເພາະວ່າຕີນມັນແມ່ນແລ້ວເນາະ ຕີນມັນແມ່ນແລ້ວ. ລອງນຸ່ງແບບນັ້ນເບິ່ງກ່ອນ. ແນ່ ຕີນມັນແມ່ນແລ້ວ ແຕ່ວ່າຂໍ້ມັນເບີດຽວກັນ. ເອົາ ນັ່ງໆ ເບີດຽວກັນແຫຼະອັນນີ້ນະ ແຕ່ວ່າອ້າຍເລືອກມາສອງສີ ອັນໜຶ່ງສີແດງ ອັນໜຶ່ງສີດຳເດີ. ໂດຍ. ແລ້ວກໍໃຫ້ອັນເອື້ອຍ ລູກອັນນ້າບ່າວນ້ອງຫັ້ນຍ້າຍຂໍ້ເກາະໃຫ້ເນີ. ໂດຍ. ຍ້າຍຂໍ້ເກາະ ຂໍ້ເກາະມັນຢາກຍາວໜ້ອຍໜຶ່ງ. ໂດຍ. ຍ້າຍພໍດີແມ່ນ ກໍແມ່ນໄດ໋ ພໍ່ແມ່ພີ່ນ້ອງ. ແບບສົມມຸດວ່າ ໃນຂໍ້ເກາະຕົວນີ້ເນາະ ຂໍ້ເກາະສິ້ນນີ້ນະ ອັນນີ້ມັນຍາວເນາະ ມັນຍາວ. ເວລານ້ອງແຕ້ມໃຫຍ່ຂຶ້ນຫັ້ນນະ ເຮົາສາມາດຍ້າຍມາ ນີ້ ງ່າຍໆ ນີ້ ພໍ່ແມ່ພີ່ນ້ອງນີ້. ພຽງແຕ່ເອົາສາຍໄໝຫັ້ນສອດໃສ່ນີ້ເນາະ ສອດໃສ່ນີ້ ສອດໃສ່ນີ້ນະ. ເວລານ້ອງແຕ້ມໃຫຍ່ຂຶ້ນເນາະ ເຮົາສາມາດຍ້າຍອອກມາ ຍ້າຍລົງມາທາງນີ້ເນາະ ຍ້າຍລົງມານີ້ ນຸ່ງຫຼາຍໆປີເນາະ. ໂອເຄ ອັນນີ້ເປັນສິ້ນ ສອງຊຸດ ອັນໃດມັນເປື້ອນກໍໄປຊັກເດີ. ໂດຍ ນຸ່ງໂຕງາມໆຫັ້ນ. ເອົາ ອ້າຍໃສ່ຖົງນີ້ໄວ້ໃຫ້ ແລ້ວກໍອັນນີ້ ນີ້ ແມ່ນຫຍັງອັນນີ້? ກະເປົາ. ກະເປົາ ກະເປົາໃສ່ປຶ້ມໄປໂຮງຮຽນເນາະ. ໂດຍ. ໄອ້ ໂອ້ໂທ້ ນີ້ ງາມໆເລີຍນີ້ ມັກບໍ່? ມັກ. ມັກ. ທາງໃນອີກ ດຽວເບິ່ງທາງໃນເບິ່ງມີຫຍັງເນາະ. ໂອ້ໂທ້ ແມ່ນຫຍັງອັນນີ້? ປຶ້ມ. ແໝ່ ມີປຶ້ມສີຫົວ ຫໍ່ໃຫ້ຢ່າງດີນະ. ແລ້ວກໍມີ ບິກສອງ. ບິກຈັກອັນ? ບິກຈັກກ້ານນີ້ນະ? ສາມ. ສາມກ້ານ. ສໍຈັກກ້ານ? ສາມ. ສາມ ໂອເຄ. ປະໄວ້ນີ້ເນາະ. ໂດຍ. ເປ້ໄປໂຮງຮຽນເລີຍມື້ອື່ນເນາະ. ມື້ອື່ນວັນເສົາຕິ? ໂດຍ. ມື້ວັນຈັນເນາະ ວັນຈັນເປ້ໄປໂຮງຮຽນເລີຍ. ໂອເຄ ເອົາລອງໃສ່ເບິ່ງ. ຄັກບັດນີ້ນະ ເບິ່ງ. ນີ້ ໂອ້ ໂທ້ ງາມ. ປິ່ນຫຼັງມາໃຫ້ເບິ່ງເດ້. ໂອເຄ ນີ້ ເຕັມຊຸດແລ້ວເດ້ ພໍ່ແມ່ພີ່ນ້ອງເນາະ ຕອນນີ້. ຫຍັບມາໜ້ອຍໜຶ່ງ ມັນຮ້ອນຕິຫັ້ນນະ. ຄັກໆໆ ວັນນີ້ໄປໂຮງຮຽນແບບເຕັມຕົວແລ້ວບັດນີ້ເນາະ. ໂດຍ. ດີໃຈບໍ່? ດີໃຈ. ດີໃຈ. ມີສອງຊຸດເດີ ສິ້ນສອງໂຕ ເສື້ອສອງໂຕເດີ. ໂດຍ. ໂຕນັ້ນເປັນແຂນສັ້ນເດີ ໂຕນັ້ນເດີ ອັນເສື້ອນີ້. ໂດຍ. ປຶ້ມບິກ ປຶ້ມນີ້ພໍແລ້ວຕິ ປຶ້ມນະ? ມີແຕ່ອັນດຽວ. ບໍ່ ອັນນ້ອງຮຽນນະ ມີຈັກວິຊາຢູ່ຫ້ອງນອນ? ປໍ 3 ມີສີ່ວິຊາແມ່ນນະ? ໂດຍ. ວິຊາຫຍັງແດ່? ວິຊາພາສາລາວ. ພາສາລາວ ສອງ ຄະນິດສາດ. ຄະນິດສາດ. ສາມ ແວດລ້ອມ. ຮະ? ແວດລ້ອມ. ແວດລ້ອມ. ໂດຍ. ບໍ່ແມ່ນໂລກອ້ອມຕົວ? ບໍ່ແມ່ນ. ແມ່ນ. ແມ່ນ. ໂດຍ. ຕອນນັ້ນອ້າຍຮຽນມັນມີໂລກອ້ອມຕົວ ແຕ່ບໍ່ຮູ້ວ່າຕອນນີ້ປ່ຽນມາແລ້ວບໍ່? ໂດຍ. ແລ້ວອັນຕົວທີສີ່ວິຊາຫຍັງ? ໝົດ. ໂດຍ. ມີແຕ່ສາມເນາະ. ໂດຍ. ໂອເຄ ເຮົາຊື້ມາສີ່ຫົວ ສະແດງວ່າພໍຢູ່ເນາະ. ໂດຍ. ໂທ້ໆໆ ຄົບຊຸດລະ ພໍ່ແມ່ພີ່ນ້ອງ ຕອນນີ້ເນາະ ນະ ໄລ່ຂຶ້ນມາຕັ້ງແຕ່ຕີນພຸ້ນແຫຼະນີ້ ເກີບງາມໆແບບນີ້ເນາະ ຂຶ້ນມາ ສິ້ນໃໝ່ ເສື້ອໃໝ່ ນີ້ ກະເປົາກໍໃໝ່ ໂອ້ ຄັກ ມີປຶ້ມ ມີບິກຢູ່ໃນກະເປົາຄົບຊຸດນີ້. ເບິ່ງ ນ້ອງຢືນຢູ່ຫັ້ນແຫຼະ ໃຫ້ເບິ່ງ ບໍ່ ປິ່ນຫຼັງມາກໍໄດ້ ນີ້ ງາມໆເລີຍກະເປົາກໍ ພໍ່ແມ່ພີ່ນ້ອງ ໂອ້ ງາມເດ້ນີ້ ຊຸດໄປໂຮງຮຽນຂອງເພິ່ນ ຖືວ່າເຕັມຊຸດ. ເອົາ ນັ່ງກໍໄດ້ ເຈົ້າ ໃຫຍ່ມານີ້ ຮຽນຈົບນີ້ ຢາກເປັນຫຍັງ? ຢາກໄປຮຽນຫຍັງ? ຮະ? ບໍ່ຮູ້. ບໍ່ຮູ້ເທື່ອ. ໂດຍ. ຂໍແຕ່ຮຽນຈົບກ່ອນເນາະ. ໂດຍ. ໂດຍ ໂດຍ ດີໃຈບໍ່ ມີຜູ້ໃຫຍ່ໃຈບຸນຊື້ເຄື່ອງມາໃຫ້ນະ? ດີໃຈ. ດີໃຈເນາະ. ໂດຍ. ຂອບໃຈເພິ່ນເດ້. ຂອບໃຈຜູ້ໃຫຍ່ໃຈບຸນ. ໂດຍ ອວຍພອນໃຫ້ເພິ່ນເດ້. ທີ່ຊື້ຂອງມາຝາກ. ໂດຍ ໂດຍ ດີໃຈເນາະ. ໂດຍ. ໂອເຄແຫຼະ ພໍ່ແມ່ພີ່ນ້ອງ ເຮົາກະດີໃຈທີ່ໄດ້ຊື້ເຄື່ອງຊື້ຂອງມາໃຫ້ນ້ອງ ນີ້ ງາມໆເລີຍບັດນີ້ເນາະ. ໂດຍ. ໄປໂຮງຮຽນນີ້ ໂອ້ ຄັກແລ້ວບັດນີ້ນະ. ໂທ້ໆໆໆໆ ເອົາ ບໍ່ຊັ້ນກະ ອ້າຍກະຈະໄດ້ກັບກ່ອນເດີ. ໂດຍ. ເອົາເຄື່ອງເອົາຫຍັງມາໃຫ້ ແລ້ວກະເປັນແນວໃດກໍຕັ້ງໃຈຮຽນໜັງສືເດີ. ໂດຍ. ຮຽນມັນເກັ່ງ ເສັງມັນໄດ້ເດີ. ໂດຍ. ມື້ໜ້າມື້ໃນມີຜູ້ໃຫຍ່ໃຈບຸນເພິ່ນຢາກຊ່ວຍຫຍັງຕື່ມ ອ້າຍກໍເອົາມາໃຫ້ຕື່ມເດີ. ໂດຍ. ມື້ນີ້ກໍໄດ້ເຄື່ອງນັກຮຽນ ໄດ້ຊຸດນັກຮຽນໄປ ກໍດີແລ້ວ ຕັ້ງໃຈຮຽນເດີ. ໂດຍ. ຖ້ານ້ອງຕອມກັບແມ່ກັບມາກໍອ້າຍຈະມາຢ້ຽມຢາມຕື່ມ. ໂດຍ. ພໍດີມີທາງຜູ້ໃຫຍ່ໃຈບຸນເພິ່ນກະຝາກເງິນມາສົມທົບໄວ້ຊື້ດິນຢູ່ໜ້ອຍໜຶ່ງ ແຕ່ວ່າກໍບໍ່ພໍງ່າຍຫັ້ນນະ. ອ້າຍກໍຍັງບໍ່ກ້າຈະຮັບປະກັນເທື່ອ ວ່າຈະຊື້ດິນໃຫ້ໄດ້ບໍ່ນະ. ໂດຍ ເພາະວ່າດິນມັນແພງ ດິນນັ້ນລາຄາຢູ່ທີ່ປະມານ 30,000 35,000 ເນາະ. ເພິ່ນຝາກມາສົມທົບກໍມີຢູ່ 3,000 ບາດຫັ້ນນະ ເຮົາກໍເກັບໄວ້ກ່ອນ ຖ້າວ່າມີຜູ້ໃຫຍ່ໃຈບຸນທ່ານອື່ນສົ່ງມາສົມທົບ ແລ້ວອ້າຍຄ່ອຍຊື້ໃຫ້ເດີ. ໂດຍ. ອ່ະ ປ້າໂທ້ ເດັກນ້ອຍມີຈັກຄົນ? ສອງ ສີ່ ເຈ້ລູກນ້ອຍ. ເອົ້າ ອັນນີ້ແມ່ນນ້ອງເຈົ້າຫະ? ນີ້ ເອົານ້ອງແມ່ໄປທາງໃດ? ແມ່ໃນເຮືອນ. ອັນນີ້ເປັນໝູ່ດຽວກັບແຕ້ມາ ເຂົ້າຮຽນ ປ.3 ຄືກັນ? ບໍ່ ນີ້ ປ.5 ນີ້ ປ.3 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 ຂ້ອຍ ປ.4. ອໍ ເຈົ້າ ປ.4 ເວົ້າເກັ່ງເນາະ. ດີແລ້ວ ດີແລ້ວ. ເອົາ ພີ່ເອື້ອຍແຕ້ມໄປທາງໃດລະ? ເຂົ້າໃນເຮືອນລະຕິ? ຊື່ແມ່ນຫຍັງເກາະ ແຕ້ມຜູ້ນັ້ນ? ແວງ. ຮະ? ແວງ. ແວງ. ໂດຍ. ເປັນລູກຂອງນ້າບ່າວເນາະ. ໂດຍ. ແນວໃດກໍໃຫ້ເພິ່ນຍ້າຍຂໍ້ເກາະຊິ້ນນັ້ນໃຫ້ເດີ. ໂດຍ. ໂທ້ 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 ເບິ່ງ ອຶບ ງາມແລ້ວບັດນີ້ນະ. ໂອເຄ ພໍ່ແມ່ພີ່ນ້ອງ ກ່ອນເຮົາຈະກັບ ມີຂະໜົມມາຢາຍໃຫ້ຢູ່ ຜູ້ລະເລັກຜູ້ລະນ້ອຍ ພໍໄດ້ຄົບໄດ້ຄ້ຽວ. ເອົາ ແຕ່ ເອົາເລີຍ ໂດຍ ຕັ້ງໃຈຮຽນໜັງສືເດີ. ເອົາ ເຈົ້າອະ ຂອບໃຈເດີລູກ. ຂອບໃຈເດີ ແລ້ວເວົ້າ ອ່ະ ໂດຍ ເອົາເລີຍ. ໂອ້ຍ ເກັບເອົາເດີ ເອົາເລີຍ. ໂດຍ. ເອົາ ເຈົ້າເຈ້ນ້ອງອະ ໂດຍ ຈັກເດືອນແລ້ວນ້ອງເຈົ້າ? ບໍ່ຮູ້ 2 ເດືອນ. 2 ເດືອນເຈ້ອອກມາແລ້ວ ສ້າງເຈ້ນ້ອງເນາະ. ເອົາເລີຍເຈົ້າອະ ໂດຍ. ເອົາບໍ່ເຈົ້າ? ເອົາບໍ່ຂະໜົມ? ເອົາ ໂດຍ ຈັ່ງນີ້ ໂອ້ ເອົາເລີຍ. ຂອບໃຈເດີ ເອົາ ຂອບໃຈ ເອົາ ຂອບໃຈເດີ ໂດຍ. ແມ່ເຖົ້າເຢືອນມານີ້ນະ. ສະບາຍດີແມ່ເຖົ້າ ສະບາຍດີ. ສະບາຍ. ໂດຍ ເອົາ ຂະໜົມ ບໍ່ເປັນຫຍັງເນາະ. ເພິ່ນມາເບິ່ງເຮົາເອົາເຄື່ອງໃຫ້ນ້ອງແຕ້ມນະ. ເອົາຂະໜົມ ເອົາ ເອົາເລີຍ. ຂອບໃຈເດີລູກ ໂດຍ. ເອົາໄປໃຫ້ເອື້ອຍເຈົ້າເດີ ນີ້ເດີ ເຫຼືອຢູ່ນີ້ ເອົາໄປໃຫ້ເອື້ອຍເຈົ້າເດີນະ. ເອົາເຄື່ອງໄປນຳແດ່. ໝົດຂະໜົມປານນີ້ລະຕົງອະ. ເອົາຂະໜົມໃສ່ຖົງນີ້ ເອົາ. ໂອເຄ ໂອເຄ ໂອເຄລະ ພໍ່ແມ່ພີ່ນ້ອງເອີຍເນາະ ກະສຳເລັດເປັນທີ່ລຽບຮ້ອຍເນາະ. ໃນ ນະ ຕອນນີ້ ພໍ່ແມ່ພີ່ນ້ອງ ກໍຄືບ່າວລີກໍໄດ້ຊື້ເຄື່ອງເນາະ ນັກຮຽນມາໃຫ້ກັບນ້ອງແຕ້ມ ເປັນທີ່ລຽບຮ້ອຍເນາະ. ກະດີໃຈຫັ້ນແຫຼະເນາະ ພໍ່ແມ່ພີ່ນ້ອງ ນ້ອງກະລໍຖ້າເຮົາຢູ່ ວ່າເຮົາກະໃຫ້ຕັ້ງແຕ່ມື້ນັ້ນຫັ້ນແຫຼະ ເຮົາວ່າຈະຊື້ເຄື່ອງມາໃຫ້ນ້ອງເດີນະ ໃຫ້ນ້ອງໄປໂຮງຮຽນຖ້າ ແລ້ວເຮົາຈະເອົາມາໃຫ້ນະ. ກະນ້ອງແຕ້ມກໍໄດ້ໄປເປັນທີ່ລຽບຮ້ອຍເນາະ. ໃນ ນະ ຕອນນີ້ເນາະ ນ້ອງແຕ້ມກໍຢູ່ ປ.3 ເນາະ ຢູ່ ປ.3 ເຂົ້າຮຽນ ປ.3 ຫາກໍເລີກໂຮງຮຽນມາຕະກີ້ນີ້ ກິນເຂົ້າກັບແກງໜໍ່ໄມ້ເນາະ. ພໍດີເປັນຕອນແລງເດ້ ຕອນແລງຈັກໂມງແລ້ວຕອນນີ້ເນາະ ເບິ່ງກ່ອນເດີ ຕອນນີ້ 16 ນາລິກາກັບ 5 ນາທີເນາະ ກະຖືວ່າແລງແລ້ວແຫຼະເນາະ. ເດັກນ້ອຍກະຢາກເຂົ້າຢາກນ້ຳ ຫິວເຂົ້າຫິວນ້ຳຢູ່ ຫຼັງຈາກເລີກໂຮງຮຽນເນາະ ມາກະເຮົາກະມີຂອງຝາກຂອງຕ້ອນ ຂະໜົມເລັກໆນ້ອຍໆເນາະ. ເງິນທີ່ເຮົາຊື້ເຄື່ອງມາໃນມື້ນີ້ກະເປັນເງິນຂອງເຮົາຊື້ເຄື່ອງມື້ນັ້ນຫັ້ນນະ ມັນເຫຼືອເນາະ ແລ້ວເຮົາກໍຊື້ເຄື່ອງມາໃຫ້ນ້ອງແຕ້ມໄດ້ຢູ່ສອງຊຸດເນາະ ມີສິ້ນສອງຜືນ ເສື້ອສອງຜືນ ມີເກີບ ມີຖົງ ມີປຶ້ມບິກຊໍເນາະ ແລ້ວກໍຊື້ຂະໜົມມາໃຫ້. ບ່າວລີກໍບໍ່ມີຫຍັງຕອບບຸນແທນຄຸນເນາະ ກໍມີແຕ່ຄຳຂອບມົກຂອບໃຈເນາະ ທາງຜູ້ໃຫຍ່ໃຈບຸນທີ່ເພິ່ນສົ່ງມາໃນຄັ້ງນີ້ເນາະ ກໍຂໍໃຫ້ເພິ່ນຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ. ແບນມືກະຂໍໄດ້ເງິນລ້ານເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ບ່າວລີກະຈະໄດ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ. ສະບາຍດີ.